ຕອນນີ້ 2 ໂມງ 42 ນາທີພີ່ນ້ອງ ຮອດຄົວບ້ານເຈ້ຈຽບແລ້ວ. ໄປຄລິບກ່ຽວ ຕື່ນມາໄປເຂົ້າສວນແລ້ວ ຊິພາກັນໄປອັນບຸນພີ່ນ້ອງເນາະ ຊິພາກັນໄປບຸນ ໄປສອງຄົນບັດນີ້ ສະລອຍລູກ ປ້າເພິ່ນເອົາລູກ ຊວນແມ່ເຖົ້າໄປກ່ອນ ແມ່ເຖົ້າໄປກ່ອນແລ້ວ ອີ່ແມ່ໄປເຕັ້ນໝໍລຳຊິງນະ ກໍເລີຍໄປກັບແມ່ເຖົ້າມາລາສອງຄົນພີ່ນ້ອງ ຊິພາລາວໄປຫາຜູ້ບ່າວ ຊິພາລາວໄປຫາຜູ້ບ່າວ. ເຮືອນ ອີກເຮືອນຕາຍຂ້ອຍ ເຮືອນຕາປຸ ພໍ່ໃຫຍ່ປຸພີ່ນ້ອງ ມື້ນັ້ນນະ ບຸນບ້ານຕາດາວ ສ້າງທ້າວ ສ້າງນູນ ສ້າງລ້ານ ບ້ານໜອງບົວ. ແຕ່ມີແຕ່ຈານີ້ຢູ່ບ້ານນີ້ເນາະ. ເອີ ບາດນີ້ພໍ່ໃຫຍ່ແປກັບອັນສ້າງປຸນະຢູ່ນີ້ແຫຼະ. ອໍ ບ້ານນີ້. ບ້ານນາຍຸງ ເຕົາສ້າງປຸນະ ແຕ່ວ່າຕາແປນະຢູ່ນ້ອຍໜອງສາ. ໄປພີ່ນ້ອງ ພໍ້ກັນຢູ່ເຮືອນອັນພໍ່ໃຫຍ່ປຸເນາະ. ໃກ້ຈະ ແຖວມາລາເພິ່ນຢາກໄປອັນເບິ່ງໝໍລຳຊິງ. ເຮືອນລາວໃກ້ຈະງາມ. ສະຫວັດດີຈ້າ. ຊິພາລາວໄປຫາຜູ້ບ່າວກ່ອນ ໄປນຳກັນສອງຄົນພີ່ນ້ອງ ໄປປັນຜົວກັບເມຍພຸ້ນລະ ໄປນຳກັນປັນຜົວກັບເມຍພຸ້ນລະ ຖືກກັນຄັກ ໄປນຳກັນຕະຫຼອດ. ມີຮ້ອນ ເອົ້າ ພີ່ນ້ອງເອີຍ ບໍ່ແນ່ ມື້ແລງນີ້ ໄອ້ ເຮົາຢາກຮູ້ເມັ້ນໜຶ່ງ ເອົາມາລະ ອັນ ບ່າວອ້ອຍ ຕັ້ງແຕ່ມາຢູ່ນີ້ 4 ປີ ສ້າງນູ້ນສ້າງນີ້ ທຳໄມມາສ້າງແຕ່ທີ່ບ້ານສະຫຼອຍ ຖ້າສະຫຼອຍทิ้ງມາ ບ່າວອ້ອຍไม่มีอะไรเลยนะ. ໂອ້ຍ ພີ່ນ້ອງ ຄັນເຂົາຖິ້ມຂ້ອຍກໍຊິຂໍມານອນຫ້ອງຮັບແຂກແມ່ເຖົ້າຂ້ອຍແລ້ວ ຂ້ອຍກໍບໍ່ໜີ ຂ້ອຍກໍໜີອອກແຕ່ເຮືອນຢູ່ ແຕ່ວ່າຂ້ອຍກໍຊິຂໍນອນຫ້ອງຮັບແຂກແມ່ເຖົ້າຂ້ອຍນີ້ແຫຼະ. ຂ້ອຍບໍ່ໄດ້ຄິດຫຍັງຫຼາຍດອກພີ່ນ້ອງ ກໍສ່ວນຫຼາຍກໍເຫັນ ຢ່າງໜ້ອຍກໍມີລູກລະ. ຢ່າງໜ້ອຍກໍມີລູກ ຢ່າງໜ້ອຍກໍເຮົາເຫັນວ່າເຮົາຍັງມີແນວໄດ້ໃຫ້ລູກຊີ້ນະ. ສ່ວນເລື່ອງອະນາຄົດກໍຊິປະຊິເລີກອີ່ຫຍັງກໍບໍ່ໄດ້ຄິດດອກ ເຮົາບັດຜູ້ຊາຍຫັ້ນນະ ຫາໃໝ່ຊີ້ນະ. ກໍຄືວ່າເຮັດວັນນີ້ທຳໃຫ້ດີທີ່ສຸດ. ແມ່ນໆ. ຢູ່ກັບປັດຈຸບັນ. ແມ່ນ. ຢູ່ກັບປັດຈຸບັນ. ເຖິງແມ້ເຈົ້າຂອງຊິບໍ່ມີຫຍັງກໍຢ່າ ຈັ່ງຊີ້ນະ ແບບກໍຢ່າ ລູກເມຍໄດ້ຈັ່ງຊີ້ນະ ຢ່າງໜ້ອຍເຮົາບໍ່ໄດ້ຢູ່ນຳກັນຈັ່ງຊີ້ນະ ຂ້ອຍກໍບໍ່ໄດ້ສໍ້ດອກ ຂ້ອຍນະເປັນຄົນຄິດວ່າ ເຈົ້າຂອງພໍຊິຫາໄດ້ຫັ້ນນະ ຄວາມໝາຍຄືສົມມຸດວ່າໄປເລີ່ມໃໝ່ກໍຄິດວ່າເຈົ້າຂອງຍັງພໍຊິຫາເງິນໄດ້ຈັ່ງຊີ້ນະ ເພາະວ່າ ຍັງວ່າມັນຊິວ່າແນວໃດ ເຮົາມີປະສົບການແລ້ວ ເຮົາກໍພໍມີຄວາມຮູ້ຫັ້ນນະເນາະ ມັນບໍ່ຄືກ່ອນ ແຕ່ກ່ອນເດ້ ແຕ່ກ່ອນເຮົາບໍ່ມີຄວາມຮູ້ຫຍັງ ບໍ່ຮູ້ຈັກວິທີຫາເງິນ ມັນກໍເລີຍແບບ ຍັງບໍ່ຮູ້ການໃຊ້ຊີວິດຄູ່. ແມ່ນ. ຍັງບໍ່ຮູ້ການໃຊ້ ບໍ່ຮູ້ວິທີຫາເງິນ ແລ້ວກໍເລີຍແບບບໍ່ຈັກຊິຫາເງິນແນວໃດນະ ຊຸມື້ນີ້ກໍພໍຫາໄດ້ ພໍໄດ້ໃຊ້ຈັ່ງຊີ້ນະ ມັນກໍໄຄແດ່ຈັ່ງຊີ້ນະ. ຄັນແມ່ນແຕ່ກີ້ກໍຄັນວ່າບໍ່ມີເງິນກໍຄືແລ້ວ ໂອ້ຍ. ໄປ ໄປ ໄປກັບໃຜນະ? ໂອ້ຍ ບ່າວເຈ ບ່າວເຈເຊິນ. ກໍປະມານນີ້ພີ່ນ້ອງເນາະ ກໍມີຄວາມສຸກເນາະ ເຮົາກໍບໍ່ໄດ້ຄິດຫຍັງຫຼາຍຢູ່ແລ້ວ ກໍມາເພື່ອມາ ເຮົາກໍມາຢູ່ນີ້ກໍມາເພື່ອສ້າງຢູ່ແລ້ວເດ້ ກໍມາເພື່ອພາເຂົາຫາ ພາເຂົາສ້າງຊີ້ເດ້. ພໍຕັ້ງແຕ່ມື້ແຕ່ງແລ້ວພີ່ນ້ອງ ບໍ່ໄດ້ມີເງິນເນາະ ກໍເວົ້າກັບເມຍແລ້ວວ່າບໍ່ໄດ້ມີ ມີແຕ່ພາກັນ ມີແຕ່ຊິມາຊ່ອຍຫາຫັ້ນນະ ເບິດເທົ່ານີ້ແຫຼະ ບໍ່ໄດ້ວ່າຊິພາສະບາຍໃດ ມາຊ່ອຍຫາ ມາຊ່ອຍຫາເງິນ ມາຊ່ອຍສ້າງ ປະມານນີ້ພີ່ນ້ອງ ຂ້ອຍບໍ່ຊີຣຽສດອກ. ໄປ ມື້ນີ້ລາວຊິໄດ້ຜູ້ບ່າວຫຼືບໍ່ໄດ້ກໍຖ້າເບິ່ງເດີພີ່ນ້ອງ ແຕ່ວ່າຜູ້ບ່າວຄືຊິຫຼາຍ ຄຸບເອົາຄືຂຽດໂມ້ນີ້ນະ. ບຸນແຕ່ລະປີກໍນີ້ລະພີ່ນ້ອງ ເຂົາເຈົ້າກໍຈະເອົາຫຼ້າໆແດ່. ແມ່ນ ບ້ານເຂົາເຈົ້າມັນຢູ່ສຸດໝູ່ເດ້ ສ່ຳວ່າສຸດເນາະ ຢູ່ອັນ ຕິດໃກ້ກັບເຂມມະລາດນີ້ພີ່ນ້ອງເນາະ. ໝ່ອງຈຸດບັ້ງໄຟກໍບໍ່ແມ່ນໃນໝູ່ບ້ານ ໃນປ່າ. ຮອດແລ້ວ ຮອດແລ້ວ ພໍ່ໃຫຍ່ທ້າວມາລັດເນາະ. ໂອ້ ໂອ້ຍ ຊະນີນ້ອຍເຕັມ. ໂອ້ ໂທ້ ຜູ້ອື່ນບໍ່ຮູ້ຈັກເຮົາ ເຂົາວ່າເຮົາສອງຜົວເມຍນີ້. ແມ່ນແລ້ວ ວ່າສອງຜົວເມຍນັ້ນນີ້ເນາະ. ເຂົາຊິວ່າ ໂອ້ ສອງຜົວເມຍ ອີກກະເທີຍເຖົ້າ ຄືໄດ້ຜົວຫຼໍ່ແທ້ ເຂົາຊິວ່າ. ຜົວບໍ່ແມ່ນ ຜົວໜຸ່ມແທ້. ຄືໄດ້ຜົວໜຸ່ມແທ້ ໄດ້ຜົວເດັກນ້ອຍ ຊິວ່າແລ້ວກໍໄດ້ ໄດ້ຜົວເດັກນ້ອຍ. ໂອ້ຍ ລະດັບແມ່ເຖົ້າຂ້ອຍມັນຕ້ອງ ສະບາຍດີ ສະບາຍດີ. ໂອ້ ຄິດຮອດເຈົ້າຢູ່ໃດມື້ນັ້ນ. ບໍ່ ຂ້ອຍຢູ່ນັ້ນຊານໝູ່ພຸ້ນແຫຼະ ເມຍເຈົ້າມາບໍ່? ບໍ່ ໂສດ. ວັນນີ້ມີເມຍ. ໃຊ່ພໍ່ໃຫຍ່ປຸເດ້ຊະ. ໂອ້ຍ ຂ້ອຍໂສດໄດ໋ມື້ນີ້ນະ ຂ້ອຍໂສດໄດ໋. ບໍ່ໄດ້ໂສດແຕ່ເຈົ້າ ຂ້ອຍກໍໂສດຄືກັນ. ບໍ່ເຊື່ອ ຈັກໜ້ອຍລາວກໍມາ ເມຍເຈົ້ານັ້ນ. ເອົ້າ ສາວລອຍບໍ່ໄດ້ມາ ບໍ່? ບໍ່ ໂສດ ຍັງວ່າແຫຼະ ຍັງຊິຖາມຫາຢູ່ນີ້ ໂສດ ໂສດ. ແມ່ເຖົ້າເພິ່ນມາກ່ອນ ແຕ່ເຊົ້າໆພຸ້ນ. ແມ່ເຖົ້າຊິງມາກ່ອນ. ເອີ ລະມາກ່ອນຂ້ອຍເລີຍ. ພໍດີມາພໍ້ ມື້ນີ້ພໍ່ໃຫຍ່ດາວລາວຄືແປກໆ ຄືລີ້ໆເນາະ. ໂອ້ຍ ມີລູກມານຳແລ້ວ ລາວກໍເລີຍລີ້. ພວກຢາປຸກໆນີ້ ຢາປຸກໆນີ້ໄດ້. ດຽວ ເຈົ້າມາກັບໃຜ ເມຍບໍ່? ໃຊ່ເມຍເຈົ້າ? ໂອ້ ໂອ້ຍ ຫາກະໄດ້ເຫັນໜ້າພີ່ນ້ອງ ຫາກະເຫັນເມຍຊ່າງແປເພິ່ນ. ທາງນີ້ເປັນເມຍຊ່າງດາວ ຜູ້ກາງລາວ ເອື້ອຍນົກລາວ ເມຍຊ່າງທ້າວ. ບໍ່ແມ່ນເດ້ເນາະ ບໍ່ແມ່ນເມຍຊ່າງທ້າວເດ້ເນາະ. ບໍ່ແມ່ນເດ້ ບໍ່ແມ່ນລະບໍ່? ມີລູກມີເມຍ. ລາວເມືອຫຼິ້ນອັນເຮືອນເຮົານະເອື້ອຍ ລາວບໍ່ໄດ້ມີລູກມີເມຍລາວວ່າ ເມຍບໍ່ທັນມີລາວວ່າ. ເມຍຍັງທຸກຢູ່ ເມຍຍັງທຸກ ຜົວລະໄປຫາເງິນໃຫ້ ຜົວໄປຫາເງິນໃຫ້ໃຊ້ລາວ. ຄືເພິ່ນນະເຂົ້າໃຈຜິດວ່າຂ້ອຍບໍ່ທັນມີເມຍ. ນິໄສ ຍັງບໍ່ທັນມີ. ໂອ້ຍ ເປັນລີ້ຢູ່ເນາະ. ຢ່າເວົ້າ ຢ່າເວົ້າ ໂສດ ໂສດ. ເອີຍ ຢ່າເວົ້າ ຢ່າເອີ້ນຫານີ້. ເມຍບໍ່ຢູ່ແລ້ວ ມື້ນີ້ເພິ່ນໂສດ ມື້ນີ້ນະ ໂສດ ໂສດ. ມາຊຸປີ ໂສດໜ້າກ້ອງ. ມາຊຸປີ. ອີກຫຼາຍຄືບໍ່ແວະຊະ ຄືບໍ່ໄປແມ່ນຜົວນະ. ໂອ້ຍ ຍາກ ວາງໃດອີກ ຄ່າ ຄິດຮອດ ຄານ້ຳໃຕ້ຕະເຄືອໝາກບວບ. ອີແມ່ເຖົ້າສັບຖິ້ມຮຽບຮ້ອຍ. ເຈົ້າມານະ ຮະ ດາວບັດແລ້ວພຸ້ນວ່າເຈົ້າລົງມາ ຄືບໍ່ໂທຫາຂ້ອຍເດ້ ຈະມາຫາວ່າເຮືອນເຈົ້າລະ. ບໍ່ໄດ້ບອກ ຂ້ອຍວ່າເຈົ້າເມົາແລ້ວ ຂ້ອຍວ່າເຈົ້າເມົາເຕັ້ນແລ້ວ ຂ້ອຍເລີຍບໍ່ຢາກລົບກວນເດ້ ບໍ່ຢາກໂທຫາ. ມາກໍບໍ່ດົນປານໃດ. ເອີ ເກືອບເຄິ່ງມື້ພຸ້ນລະ. ບໍ່ຮູ້ວ່າຊິມາໄດ້ ຂ້ອຍກໍໄປຮ້ານບັ້ງໄຟພຸ້ນແລ້ວເຮີ້ຍ ວ່າແມ່ນຊິ ຄົນຫຼາຍບໍ່ລົງໄປ? ກໍທຳມະດາຢູ່. ເຈົ້າຢາກມາໃຫ້ອ້າຍພາມາລູກ. ພໍດີເນາະ. ເຈົ້າຂີ່ລົດຂຶ້ນມາບ້ານນາຍູງ ມາຮອດສີ່ແຍກ. ຂ້ອຍມານີ້ ໂທບອກພໍ່ ມາມື້ນັ້ນມ່ວນເດ້ພີ່ນ້ອງເນາະ ໄປເຮືອນຕາດາວມ່ວນໆ. ຂ້ອຍຍັງບໍ່ຢາກເມືອ ຍາກວຽກ. ມື້ບຸນຫົວນະ. ມ່ວນໆ ໄປເຮືອນມັນຊ່າງດາວ. ແປັບນະ ຮະ? ແປັບແຈ້ງ ມັນລະມ່ວນໆ ແຈ້ງ ເຮົາແຈ້ງ. ຜູ້ເດີພີ່ນ້ອງ ທາງນັ້ນຊິເປັນເມຍຊ່າງລ້ານ. ມັນກໍນັ່ງແຕ່ເຊົ້າໄປແລ້ວເນາະ. ຕີແຕ່ມາ ຊ່າງທ້າວຫາກໍມາ ຫວັງເຈົ້າໂທຫານະບໍ່? ສະແດງມື້ວານນີ້ຝົນຕົກແຮງບໍ່? ມື້ຄືນນີ້ບໍ່? ແມ່ນ ຄືນນີ້. ອໍ ຄືນນີ້ບໍ່? ຮອດບໍ່ເຈົ້າ? ຮອດບໍ່? ຕົກມື້ຄືນ ແຮງເຕີບ ມື້ຄືນນີ້ນະ. ເຮົານີ້ຍັງບໍ່ໄດ້ນອນຢູ່ ແຮງເຕີບ ຊ່ວງຊິແຈ້ງ 4 ໂມງ. ເຂົ້າໄປໃນສວນ ໂອ້ຍ ຜົມເຫັນຢູ່ ອັນ ໝ່ອງຕຳບັກຫຸ່ງຊຸດນັ້ນມັນປີ້ນຂວາງ ຫງາຍໝາບໍ່? ຕຳຂ້ອຍຫງາຍໝາ. ແຮງເຕີບເນາະ ນຶກວ່າແຮງແຕ່ທາງເຮົາ. ບໍ່ໄດ້ໝຸ່ນຍ້ອນຫຍັງລະ ເຮົາອະໝຸ່ນຍ້ອນອັນລົມຫັ້ນແຫຼະ. ແຮງອີ່ຫຼີເດ້ມື້ຄືນ ຟ້າແຕກ. ເປັນຫຍັງທ້າວອະ? ຍັງສອງອັນໜຶ່ງ ຍັງບໍ່ໄດ້ສອງດຽວນີ້. ມາຮອດແລ້ວກໍຊວນຍົກໂລດ. ຕຳປອງແລ້ວບໍ? ຂ້ອຍບໍ່ໄດ້ກິນເບຍໃດ. ໃຫ້ເຈ້ອຳເດີ. ບໍ່ ກິນນຳກັນ ບໍ່ມີແຮງ ຂ້ອຍເປັນພີ່ເປັນນ້ອງ. ຂຶ້ນ ບາດນີ້ກໍຮູ້ຈັກກັນແລ້ວເດ້ພີ່ນ້ອງເນາະ. ຂຶ້ນບາດນີ້ກະ ຮູ້ແລ້ວ ໄດ້ມາຫາສູ່ກັນ ມາເດີ ມານຳເຮືອນ ແມ່ນ ອັນນີ້ຂຶ້ນໄປທາງພຸ້ນກໍໄປແວ່ຫຼິ້ນນຳແດ່ເດີ ເນາະ ພໍໄດ້ຕິດທາງ ແມ່ນ ສ້າງທ້າວນີ້ຄືລາວຊິໄດ້ທ່ຽວດຸຢູ່ຊ່ວງນີ້ ຍັງງານຫຼາຍ ພີ່ນ້ອງຫຼາຍ ອັນນີ້ໄດ້ໃສ່ເມຍເຈົ້າ ບໍ່ມີ ບໍ່ມີບໍ່ ໂອ້ ໜ້າຮ້ານນ້ຳຊິງຢ່າງດຽວ ໂອ້ຍ ໃນໃສເຮືອນເຈົ້າ ຫຼັງນັ້ນນະບໍ່ ໂອ້ ເຮືອນນີ້ ອັນນີ້ເຮືອນພໍ່ ເຮືອນພໍ່ ເຮືອນພໍ່ ອໍ ເຮືອນພໍ່ ພໍ່ ເຮືອນບໍ່ທັນມີ ແມ່ນຄວາມເພິ່ນວະ ບໍ່ແມ່ນ ເຮືອນພໍ່ກັບແມ່ລາວ ລາວບໍ່ທັນມີເຮືອນ ເດ້ນີ້ ເຮືອນຂ້ອຍກໍວິນລາ ອໍ ຢູ່ນີ້ ຊຸມພວກພໍ່ຊິຕີ້ ບ່ອນນີ້ບໍ່ ເຈົ້າພາຜູ້ສາວມານອນຫຼິ້ນແຕ່ລະເທື່ອ ເປນັ້ນ ແມ່ນເບິດ ຮ້ອງໄຫ້ ນັ້ນເຫງົາກໍຂໍຂອງໄອ້ດາວ ໂອ້ຍ ຢ່າຕື່ນເຕັ້ນຫຼາຍດາວ ຂ້ອຍວ່າຢູ່ ຊ່າງທ້າວ ເປັນຫຍັງຊ່າງນູນລາວຄືແບບວ່າເມືອຕົງເວລາເນາະ ລາວຮັກລູກຮັກເມຍນະ ໂອ້ ເມຍລາວງາມນີ້ເອງເນາະ ລາວຈຶ່ງວ່າຟ້າວເມືອຊອນຫາລູກຫາເມຍລາວ ໄດ້ເມຍງາມເນາະ ເມຍລາວງາມເດີ ສະເພາະເດີ ເກັບ ບໍ່ມີເງິນໃຫ້ໄດ້ລະຍອມ ເພິ່ນບໍ່ ໄດ້ເມຍງາມເສີຍ ເມຍຊ່າງທ້າວນີ້ ໂອ້ຍ ລາວກໍງາມ ງາມຄົນລະແບບເດ້ ແຕ່ໝາຍເຖິງຫາກະເຫັນຊ່າງ ເມຍຊ່າງນູນເດ້ ນົກຍັງວ່າເຫັນແລ້ວມື້ນັ້ນເນາະ ຫາກະເຫັນເມຍລາວ ໜີໄປໃສບໍ່ວິດດອກແນວນີ້ນະ ເຊັດ ພໍ່ໃຫຍ່ນັ້ນໄດ້ເມຍງາມເສີຍເນາະ ໂອ້ຍ ຄົນມັນຫຼໍ່ ດຽວ ເອົາມາລາວ ເຈົ້າໄດ້ເມຍງາມເສີຍເນາະ ລາວ ຍົກ ອັນນີ້ແລ້ວເຂົາເວົ້ານະ ຄົນຂີ້ຮ້າຍນະໄດ້ເມຍງາມ ຄົນຫຼໍ່ນະໄດ້ເມຍຂີ້ຮ້າຍ ເຂົາວ່າເນາະ ແລະແມ່ນອີ່ຫຼີໃດ ສະແດງວ່າເຈົ້າກໍຂີ້ຮ້າຍເດ້ນີ້ຊ່າງທ້າວ ເຈົ້າຈຶ່ງໄດ້ເມຍງາມນີ້ ອຸ້ຍ ແນວນັ້ນບໍ່ ຍອມຮັບຊະ ເຈົ້າຂີ້ຮ້າຍ ແມ່ນຢູ່ ຫົວກະຂີ້ ດຽວຊິນັ່ງຫຼິ້ນຊຸບແຊວກັນພີ່ນ້ອງເນາະ ປະມານ ບັ້ງໄຟເຮົາຂຶ້ນສອງບັ້ງ ຈັກໜ່ອຍ ໝໍລຳຊິງເຂົາເຈົ້າເສບແລ້ວ ເຂົາເຈົ້າເຕັ້ນແລ້ວ ມື້ນີ້ສຸດທ້າຍ ເຂົາເສບແຕ່ກາງເວັນແມ່ນບໍ່? ແມ່ເຖົ້າຂ້ອຍຄືຊິເຕັ້ນຢູ່ຫຍອງໆຢູ່ນັ້ນລະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງເນາະ ມາຫຼິ້ນບຸນບ້ານຊ່າງປຸພີ່ນ້ອງ. ເຮືອນເຈົ້າຢູ່ໃນໃສຊ່າງແປ? ຢູ່ໃນພົງຕິວບໍ່? ບໍ່ແມ່ນລຳວົງ ເຂົາຕັ້ງຢູ່ຂອງວ່າຊັ້ນ. ຕະກີ້ຂ້ອຍກໍເຄີຍມາບຸນຢູ່ພີ່ນ້ອງ ບຸນບ້ານນາຍຸງນີ້ເນາະ ເພາະວ່າສາຍຂອງດຽວກັນກັບບອຍເດ້ ກໍລົງໄປລຸ່ມລົງໄປນີ້ກໍແມ່ນເນາະ ທາງເຂົາເຈົ້າທ່ຽວນັ້ນນະ ທາງບັ້ງໄຟເຂົາເຈົ້າກໍຢູ່ລຸ່ມພຸ້ນເນາະ. ໄປແລ້ວພີ່ນ້ອງ ສະບາຍດີ. ຮອດປຸບຊ່າງປຸ ລາວກໍເອົາປາມາເສີບແລ້ວເດ້ພີ່ນ້ອງ. ມານັ່ງນຳກັນບໍ່? ມາເຖິງປຸບ ເຜົາປາ ແຈ່ວມະນາວ.